ໝາກອຶ ຫຼືວ່າຄົນລາວ ຫຼືວ່າຄົນ ກໍຢູ່ໄຮ່ຢູ່ປ່າເດີພໍ່ແມ່ພີ່ນ້ອງ. ເອົາ ກັບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ມື້ນີ້ຊິພາທຸກຄົນຊິໄປຫົດເຂົ້າເນາະ ຢູ່ໄຮ່ຢູ່ສວນ. ໄປ ເອົາ ບັດນີ້ ອັນນີ້ກະແມ່ນບ່ອນເຂົາເຈົ້າຊິເລີ່ມຊິຕັດໄມ້ວິກແລ້ວ. ເຂົາຕັ້ງຕູບ ເພິ່ນຕັ້ງກະຕູບເນາະ ຫຼືວ່າເຮັດອັນນ່າ ບ່ອນເຊົ່າບ່ອນຢູ່ນີ້ແຫຼະ. ນີ້ກະແມ່ນປ່າໄມ້ວິກຈີນ ທີ່ເຂົາເຈົ້າເຮັດວຽກແຕ່ລະມື້. ເອົາ ບາດນີ້ຮອດໄຮ່ຮອດນາແລ້ວ. ມື້ນີ້ກະຊິກຽມຮູດເຂົ້າເນາະ. ກ້ອງອາດຊິສັ່ນໆແດ່ໜ້ອຍໜຶ່ງເນາະ ເພາະວ່າເຮົາບໍ່ມີໄມ້ກັນສັ່ນ ເຮົາຈັບເອົາຊື່ໆນະ. ມື້ນີ້ກະຊິໃຫ້ພໍ່ແມ່ພີ່ນ້ອງມາເບິ່ງມາຊົມນຳກັນເນາະ ວິທີການຮູດເຂົ້າເນາະ. ບາງຄົນຊິເຂົ້າໃຈຮູດເຂົ້າ ແຕ່ບາງຄົນກະຊິບໍ່ຮູ້ເນາະ ແບບວ່າບາງເຂົາເຈົ້າເພິ່ນຊິກ່ຽວເນາະເຂົ້າ ແຕ່ວ່າເຮົາບໍ່ໄດ້ກ່ຽວເນາະ ຮູດເອົາ. ເພາະວ່າມັນກະບໍ່ຫຼາຍ ຄັນມັນຫຼາຍເສຍ ເຮົາກະຊິກ່ຽວຄືກັນແຫຼະ. ມີໂຕດິບແດ່ ໂຕສຸກແດ່ ເຮົາກະເລືອກເອົາແລ້ວນີ້. ບັນຍາກາດຕອນເຊົ້າໆນີ້ ປະມານນີ້ແຫຼະທຸກຄົນ. ພາກເບື້ອງນັ້ນແມ່ນອັນນ່າ ໄຮ່ເຂົາເຈົ້າ ໄຮ່ເຮົາ ເພາະວ່າພາກເບື້ອງນີ້ ເອົາໄປຫາເມຍກ່ອນ. ສະບາຍດີເມຍ. ສະບາຍດີ. ຊິເຮັດຫຍັງນີ້? ຮູດເຂົ້າ. ຮູດເຂົ້າຫຍັງນີ້? ອັນນັ້ນ ຮູດເຂົ້າກຳ. ນີ້ເມັດໃຫຍ່ໂຕນີ້ ເຂົ້າເມັດໃຫຍ່. ອັນນີ້ເຂົ້າຫຍັງນີ້? ເຂົ້າກຳເນາະນີ້ເນາະ. ບໍ່ແມ່ນເຂົ້າກຳ ເຂົ້າເມັດໃຫຍ່ເພິ່ນເອີ້ນ ຈັກເຂົ້າຫຍັງ. ບໍ່ແມ່ນວ່າເຂົ້າກຳນີ້? ບໍ່ແມ່ນ ພຸ້ນເຂົ້າກຳ. ໂດຍ ໂດຍ ໂດຍ. ໂຕສຸກ ໂຕບໍ່ສຸກ ແຕ່ກະເລືອກເອົາແຫຼະ. ໂຕບໍ່ສຸກເຮົາກະນະ ບໍ່ຮູດ ປະກ່ອນໃຫ້ມັນສຸກກ່ອນ ເຮົາຈຶ່ງຮູດອີກ ຮູດເປັນສອງເທື່ອເອົາ. ເພາະວ່າຄັນເຮົາຮູດບາດດຽວແລ້ວກະ ໂຕສຸກມັນຊິແບບວ່າມັນເສຍນະ ໄກ່ແມ່ນຫຍັງນີ້ແຫຼະ ຕອດ ສັດປ່າແມ່ນຫຍັງນີ້ແຫຼະ. ໄຮ່ກໍປະມານນີ້ແຫຼະ. ການຮູດເຂົ້າກໍຊິປະມານນີ້ແຫຼະ. ຄົນລາວເຮົາບາງເທື່ອ ຫຼືວ່າຄົນລາວ ຫຼືວ່າຄົນ ພີ່ນ້ອງທາງໄທ ແລ້ວກະທາງລາວ ສ່ວນຫຼາຍກະບໍ່ໄດ້ຮູດ ສ່ວນຫຼາຍຊິກ່ຽວເອົາເນາະ ເພິ່ນຊິກ່ຽວເອົາ. ມັນເຂົ້າກຳ. ຫາກະເລີ່ມຮູດວັນແລກ. ຫຸດແລ້ວເຮົາກະອັນນັ້ນ ຕາກອີກໄດ໋ບາດນີ້ ຄັນວ່າແດດ ຕາກແລ້ວເຮົາຈຶ່ງຕຳບາດນີ້. ຕາກໃຫ້ມັນແຫ້ງ ເຮົາຈຶ່ງຕຳ. ມື້ນີ້ກະມາສອງຄົນກັບເມຍຄືເກົ່າ ລູກໄຊ ເພາະວ່ານ້ອງໄຊເພິ່ນ ເພິ່ນຄາຮຽນ ຄາຮຽນໜັງສື ເພິ່ນວ່າຊິມາຢູ່ ແຕ່ວ່າຍັງຄາຮຽນໜັງສື ຖ້າວັນທິດວັນເສົາພຸ້ນແຫຼະເພິ່ນຈຶ່ງມາ. ເຂົ້າບໍ່ງາມປີນີ້. ເຂົ້າຫຍັງນີ້? ເຂົ້າກຳເນາະ ຕົວເຮົາຫຸດນີ້ເນາະ. ເຂົ້າກຳ. ໂດຍ ໂດຍ. ວ່າຊິຫຸດນຳເມຍ ພັດບໍ່ມີຜູ້ຕັ້ງກ້ອງໃຫ້ ແລ້ວກໍເລີຍໃຫ້ເມຍຫຸດກ່ອນເນາະ ໄປແລ້ວເຮົາຈຶ່ງຫຸດ. ພາກນັ້ນກໍແມ່ນສວນໄມ້ວິກຈີນ. ບັນຍາກາດຍາມເຊົ້າໆ. ວ້າ ໝາກອຶກະງາມໆນີ້ທຸກຄົນ ກຳລັງຊິເປັນດອກເນາະ ພີ່ນ້ອງເນາະ ອັນນ່າ ກຳລັງຊິເປັນດອກແລ້ວນີ້ ງາມໆ. ກ້ວຍເຮົາກະປູກປີນີ້ແຫຼະ. ອໍ ງາມໆໆ ກ້ວຍ. ປ້າ ພີ່ນ້ອງ ໝາກຖົ່ວກະງາມໆນີ້ ຍັງບໍ່ໄດ້ເປັນໝາກ ຫາກະອັນນ່າ ເປັນເຄືອ ເຄືອໝາກຖົ່ວນີ້ ງາມ. ໝາກອຶ ຍອດໝາກອຶ ດອກໝາກອຶ ມີຫຼາຍ. ນີ້ໝາກເຜັດ ນີ້ໝາກເຜັດ ຫາກະເລີ່ມເປັນໝາກນະ ກຳລັງຊິສຸກ. ເຮົາກະເວົ້າບໍ່ຊັດບໍ່ແຈ້ງແດ່ເນາະ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງນະ. ຫາກະເລີ່ມຕັ້ງຊ່ອງ ເຮົາກະຍັງບໍ່ປານໃດນະ. ຂໍໃຫ້ FC ໝົດທຸກຄົນເນາະ ທີ່ໃຫ້ຕິດຕາມເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ກ້ວຍກະງາມ ປະມານນີ້ແຫຼະພີ່ນ້ອງ. ຫາກະປູກປີນີ້ນີ້ ກ້ວຍນີ້ ງາມໆ. ໝາກອຶກຳລັງເປັນດອກ ຕົວເປັນໝາກກະມີ. ເອົ້າ ບາດນີ້ປາຊິເຕັມແລ້ວເນາະ ໄວເນາະ. ຫຸດກະໄວຢູ່ເດ້ ຫຸດເຂົ້າກະໄດ້ ແຕ່ວ່າບໍ່ລຶ້ງກະປະມານວ່າຊິເຈັບມືແດ່ໜ້ອຍໜຶ່ງເນາະ ເພາະວ່າເຮົາຫຸດ ມັນບໍ່ຄືກ່ຽວ ເຮົາກ່ຽວແລ້ວກະແບບວ່າເຮົາບໍ່ໄດ້ເຈັບມື ແຕ່ວ່າເຮົາຍັງຊິປັ່ນອີກ ແບບວ່າມັນຫຼາຍຢ່າງນະ. ອັນນີ້ເຮົາຫຸດແລ້ວກະແລ້ວເລີຍ. ເຮົາບໍ່ມີດອກຈັກປັ່ນ ເອົາມືນີ້ລະ ພາດເອົາ. ແມ່ນແຫຼະ ເພາະວ່າເຮົາກະບໍ່ໄດ້ເຄີຍແບບວ່າກ່ຽວນີ້ ກະບໍ່ໄດ້ມີແຫຼະ ແບບວ່າຈັກມາຫຍັງ ມີແຕ່ວ່າເຮັດແຕ່ລະປີເຮົາກໍຫຸດເອົາເຂົ້າ. ກິນເຂົ້າແລ້ວເຮີ້ຍ? ກິນແລ້ວ ກິນມາ ກິນເຂົ້ານີ້. ໂອ້ ໄວເນາະ ໄວ ໄວ. ມາເດີທຸກຄົນ ມາຫຸດເຂົ້ານຳກັນເດີ ໃຫ້ເມຍຫຸດກ່ອນ ເຮົາຈັ່ງໜ້ອຍຫຸດ ເພາະວ່າເຮົາວ່າຊິຫຸດຄືກັນໝົດສອງຄົນ ແຕ່ວ່າບໍ່ມີຜູ້ທີ່ຈັບຂອງໃຫ້ ກໍເລີຍໃຫ້ເມຍຫຸດກ່ອນ. ໜູກິນໝົດ. ບໍ່ຈັກໜູ ບໍ່ຈັກອີ່ຫຍັງນັ້ນແຫຼະ ເຂົ້າໂຕມັນສຸກກະສຸກແທ້ສຸກວ່າ ໂຕຍັງກະຍັງອ່ອນ. ຕຳຮອດບ່ອນນີ້. ຕອນນັ້ນເຂົ້າເມັດນ້ອຍເນາະ. ເຂົ້າເມັດນ້ອຍນີ້ເຮົາກະຊິໄດ້ຫຸດຄືກັນແຫຼະເນາະ ເພາະວ່າມັນບໍ່ຫຼາຍ ຄັນມັນຫຼາຍກະຊິກ່ຽວຢູ່ ແບບວ່າມັນບໍ່ຫຼາຍ ເຂົ້າເມັດນ້ອຍນີ້ແຫຼະ. ເຂົ້າເມັດນ້ອຍ ງາມ. ກ້ວຍກະງາມອີ່ຫຼີພີ່ນ້ອງ. ປີໜ້ານີ້ກະຊິໄດ້ແຫຼະ ປີໜ້ານີ້ກະເປັນໝາກແລ້ວ ປີໜ້ານີ້. ເອົາ ບາດນີ້ເຮົາຊິລອງຫຸດເບິ່ງ ບາດນີ້ໃຫ້ເມຍເອກເປັນຕາກ້ອງໃຫ້. ແຈ້ງບໍ່? ສອງ. ເອົາ ບາດນີ້ຊິລອງຫຸດ ວິທີຊິຫຸດກະເຮົາຊິປະກະຢ່າງປະມານນີ້ແຫຼະ ພາສາອັນນ່າລາວເອີ້ນວ່າກະຢ່າງເນາະ ແຕ່ວ່າພາສາໄທເຮົາກໍຍັງບໍ່ຮູ້ເພິ່ນເອີ້ນຫຍັງ. ກະຕ່າບໍ່? ກະຕ່າບໍ່ເຮີ້ຍ? ບໍ່ຮູ້ຄືກັນ. ກະບໍ່ໄວປານໃດເນາະພີ່ນ້ອງ ບໍ່ສ່ຳເມຍ ເມຍໄວກວ່າ. ມາເດີ ມາຫຸດເຂົ້າເດີ ມາເດີພີ່ນ້ອງ ມາຫຸດເຂົ້ານຳກັນເດີ. ມື້ນີ້ຊິພາພີ່ນ້ອງມາເບິ່ງວິທີການຫຸດເຂົ້າຂອງບ່າວບຸນພົງ. ເຮົາຕ້ອງໃສ່ຊຸບມື ຄັນເຮົາບໍ່ໃສ່ຊຸບມືມັນກະຊິເຈັບມື ເພາະວ່າເຮົາຫຸດນະ ບາງເທື່ອມືເຮົາກະ ເຮົາບໍ່ໄດ້ໃສ່ຊຸບມືມັນກະໂພງ. ອັນນີ້ເຂົ້າເມັດໃຫຍ່ ຂໍໂທດເນາະ ເຂົ້າເມັດໃຫຍ່ນີ້ກະແບບວ່າສະບາຍໜ້ອຍໜຶ່ງ ຖ້າເຮົາຫຸດເຂົ້າເມັດນ້ອຍນີ້ ໂອ້ ມັນອາດຊິເຈັບ ຫຼືມັນປັກມືເຮົາ. ຫຸດ ເພາະວ່າເຂົ້າເມັດໃຫຍ່ມັນຈຶ່ງບໍ່ປານໃດ ບໍ່ເຈັບປານໃດ. ຫາກະຫຸດ ຫາກະເລີ່ມມື້ນີ້ແຫຼະ ຢາກຫຸດແຕ່ມື້ວານມື້ຊືນນີ້ຢູ່ ແຕ່ວ່າຝົນຕົກຕະຫຼອດ. ຢູ່ບ້ານເຈົ້າເຂົາກໍຫຸດ? ແມ່ນ. ໄວຢູ່ບໍ່ເຂົາ? ໂອ້ ໄວ ໄວ ໄວອີ່ຫຼີ ແບບເຂົາເອົາແຮງກັນເດ້. ອໍ ອະໄລເປັນແບບສົມມຸດເຮົາມາເອົາແຮງຜູ້ໜຶ່ງ ສົມມຸດເຮົາໄປເອົາແຮງເຮືອນຜູ້ນັ້ນນະ ເຮົາໄດ້ສອງສາມກະສອບ ເຂົາກໍຕອບຄືນເຮົາອີກສອງສາມກະສອບຄືກັນ ແບບນັ້ນ. ເພາະວ່າຢູ່ບ້ານເຮົານີ້ກໍມັນບໍ່ມີເດ້ ຄືບ້ານເຈົ້າ. ແມ່ນ. ບ້ານເຮົານີ້ ຫຸດໃຜຫຸດມັນ ຫຸດ ໃຜຫຸດມັນ ໜຶ່ງມາກໍມັນກໍບໍ່ຫຼາຍບໍ່ກວ້າງນະ ອັນນັ້ນຊະ ມັນບໍ່ມີບ່ອນເຮັດໄຮ່ ເຮັດກະມັນບໍ່ມີບ່ອນດິນແດ່ ບໍ່ມີຮອດດິນ. ເຫັນຝົນຕົກນະ ຝົນຕົກກຳລັງເລີ່ມມາແລ້ວເດີ ຝົນຕົກຮຳແລ້ວບັດນີ້ ກຳລັງຫຸດ ຈັກຊິໄດ້ຫຸດຫຼືບໍ່ແລ້ວມື້ນີ້ ເພາະວ່າຝົນຕົກກຳລັງເລີ່ມມາແລ້ວ. ໂອ້ໂຫ ກໍ ຝົນ ນີ້ແຫຼະ. ໂອ້ ຢູ່ແຖວອັນນ່າ ລະຫວ່າງຫັ້ນ ແຕ່ວ່າຄືເພິ່ນຫຸດເຂົ້າແລ້ວກໍເອົາແຮງກັນເນາະ. ແມ່ນ. ໂດຍ ໂດຍ ໂດຍ. ເອົາແຮງແຕ່ພຸ້ນ ເຮັດຫຍັງກໍຕ້ອງເອົາແຮງແຫຼະແຖວພຸ້ນ. ເສຍຫຍ້າຫຍັງກໍຄືດຽວບໍ່? ແມ່ນ. ໂດຍ ຢູ່ນີ້ເປັນอะไร ຢູ່ນີ້? ກໍມ່ວນຄືກັນ. ເຂົ້ານະ. ເອົາ ບັດນີ້ກະຊິປິດຄລິບໄວ້ພຽງສ່ຳນີ້ກ່ອນເດີ. ຖ້າຜິດພາດກັນໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ. ຖ້າເວົ້າບໍ່ຖືກບໍ່ຕ້ອງເນາະ ກະຂໍໃຫ້ຕິດຕາມເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ຂອບໃຈຫຼາຍໆເດີ. ບາຍ.